ວັນທີ 15 ພຶດສະພາ 2026 ແລ້ວນີ້ ທີ່ຫ້ອງປະຊຸມຫໍວ່າການເມືອງສະໜາມໄຊ ແຂວງອັດຕະປື ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການຄຸ້ມຄອງປົກປັກຮັກສາ ແລະ ພັດທະນາທີ່ດິນປ່າໄມ້ ພ້ອມທັງຊັບພະຍາກອນປ່າໄມ້ໃນເຂດປ່າຜະລິດແຫ່ງຊາດເຊຄຳພໍ ແບງວິໄລ ເຂດເຫຼົ່າຫຼວງ ເພື່ອສະຫຼຸບຕີລາຄາຜົນການຈັດຕັ້ງປະຕິບັດໃນໄລຍະຜ່ານມາ, ພ້ອມທັງວາງທິດທາງແຜນການເພື່ອສືບຕໍ່ດຳເນີນວຽກງານໃນໄລຍະຕໍ່ໜ້າ. ໂດຍການເປັນປະທານຂອງທ່ານ ທະນູໄຊ ບັນຊາລິດ ປະທານຄະນະກຳມະການປົກຄອງແຂວງ, ມີຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງເຂົ້າຮ່ວມ. ໃນກອງປະຊຸມໄດ້ຮ່ວມກັນສະຫຼຸບຕີລາຄາຜົນການຈັດຕັ້ງປະຕິບັດຜ່ານມາ ໂດຍສຸມໃສ່ການຄຸ້ມຄອງທີ່ດິນປ່າໄມ້, ການປ້ອງກັນການບຸກລຸກທຳລາຍປ່າໄມ້, ການອະນຸລັກຊັບພະຍາກອນທຳມະຊາດ ແລະ ການຟື້ນຟູພື້ນທີ່ປ່າໄມ້ທີ່ເສຍຫາຍ. ພ້ອມກັນນັ້ນກໍຍັງໄດ້ຮັບຟັງບັນຫາ ແລະ ຂໍ້ຫຍຸ້ງຍາກຕ່າງໆທີ່ຍັງມີຢູ່ ເພື່ອນຳມາຄົ້ນຄວ້າ ແລະ ວາງແນວທາງແກ້ໄຂໃຫ້ເໝາະສົມ ແລະ ມີປະສິດທິຜົນຫຼາຍຂຶ້ນ. ທ່ານ ທະນູໄຊ ບັນຊາລິດ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມ ໂດຍໄດ້ກຳນົດວາງທິດທາງ ແລະ ມາດຕະການສຳຄັນເພື່ອສືບຕໍ່ຍົກສູງການຄຸ້ມຄອງປົກປັກຮັກສາ ແລະ ພັດທະນາເຂດປ່າຜະລິດແຫ່ງຊາດເຊຄຳພໍ ບ້ານແບງວິໄລ, ເຊຄຳພໍ ແບງວິໄລ ໃຫ້ມີຄວາມຍືນຍົງຄວບຄູ່ກັບການນຳໃຊ້ຊັບພະຍາກອນປ່າໄມ້ຢ່າງຖືກຕ້ອງ ແລະ ສອດຄ່ອງຕາມລະບຽບກົດໝາຍ. ໃນນັ້ນໄດ້ມອບໃຫ້ກຳລັງທະຫານສືບຕໍ່ປະຕິບັດໜ້າທີ່ຈົນກວ່າຈະມີຄຳສັ່ງປິດ, ມອບໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງຮີບຮ້ອນຄົ້ນຄວ້າສ້າງແຜນການ ປັກຫຼັກໝາຍເຂດແດນໃຫ້ສຳເລັດ, ພ້ອມທັງສົມທົບກັບພາກສ່ວນທີ່ກ່ຽວຂ້ອງສະເໜີຮ່າງບົດວິພາກໂຄງການຟື້ນຟູປ່າຜະລິດເພື່ອອະນຸລັກ ແລະ ປົກປັກຮັກສາປ່າໄມ້ເຂດເຫຼົ່າຫຼວງໃຫ້ມີປະສິດທິຜົນດີຂຶ້ນ, ໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງເປັນເຈົ້າການໃນການປະສານສົມທົບກັບພາກສ່ວນກ່ຽວຂ້ອງເຄື່ອນໄຫວວຽກງານຢ່າງເຂັ້ມງວດ ແລະ ເປັນເອກະພາບ. ພາຍຫຼັງສຳເລັດກອງປະຊຸມກໍໄດ້ລົງເຄື່ອນໄຫວພາກສະໜາມເພື່ອຕິດຕາມ ແລະ ກວດກາສະພາບພື້ນທີ່ໃນເຂດເຫຼົ່າຫຼວງ ແລະ ບັນດາພື້ນທີ່ທີ່ມີການບຸກລຸກຖາງປ່າເຮັດໄຮ່, ການຕັດໄມ້ທຳລາຍປ່າແບບຊະຊາຍ ເພື່ອເປັນການເກັບກຳຂໍ້ມູນເພື່ອວາງແຜນຄຸ້ມຄອງປ່າໄມ້ໃນໄລຍະຕໍ່ໄປ.